ຍ່ແບບ ອ້າວ ຂອງກິນເຕັມໂຕະ. ຕອນສັ່ງອາຫານນະບໍ່ຄິດຫຍັງຫຼາຍ ແຕ່ເວລາອາຫານມາເສີບຕົກໃຈເລີຍແຫຼະ. ລູກຜູ້ກົກເນາະ ລູກສາວໃຫຍ່ບອກໃຫ້ລູກສາວນ້ອຍນັ້ນພາແມ່ໄປກິນຮ້ານອາຫານຫວຽດທີ່ຢູ່ໃກ້ແຖວວັດສີເມືອງ ມັນຈຶ່ງແຊບຄັກປະ. ສົມຄວາມລາວບອກອີ່ຫຼີໃດ໋. ເບິ່ງນີ້ ສັ່ງບັນແຊວມາແຜ່ນໜຶ່ງນີ້ ແຊບຫອມ ຂ້ອຍກໍຍອມຮັບວ່າແຊບເນາະ. ກະຊີ້ນໄໝນະ ລົດຊາດທີ່ຂ້ອຍຈັບຕ້ອງໄດ້ ສີ່ກ້ອນໃຫຍ່ເລີຍແຫຼະ. ບັດນີ້ມາເວົ້າເລື່ອງບີບຸນ ບີບຸນຢູ່ສະຫວັນກໍວ່າແຊບແລ້ວ ມາກິນຢູ່ພີ້ກໍແຮງຄັກໄປອີກ ແຊບຄັກ. ສອງຄົນນັ່ງແນມເບິ່ງອາຫານທຳອິດ ກໍຄິດວ່າຊິກິນບໍ່ໝົດເນາະ ແຕ່ສຸດທ້າຍກໍບໍ່ເໜືອຄວາມແຊບຂອງປາກພວກຂ້ອຍສອງຄົນ ບໍ່ໄດ້ໃຊ້ຄວາມພະຍາຍາມເລີຍ ກ້ຽງໝົດທຸກຈານ ຄັກໆ ແຊບ. ແລ້ວຮ້ານນີ້ເພິ່ນຈະມີນ້ຳຫວານໃຫ້ກິນຟຣີອີກ ຕັກໄດ້ເຕັມທີ່ເນາະ. ຂ້ອຍກະຢາກຕັກສອງຖ້ວຍຢູ່ ແຕ່ຢ້ານລູກອາຍຄົນ ຕັກຖ້ວຍດຽວນີ້ແຫຼະເນາະ. ແຊບຄັກ ອາຫານຖືກໃຈ ອັນນີ້ແຫຼະ ເຈົ້າມືກະຖືກໃຈອີກ. ຂອບໃຈນະລູກກົກຂອງແມ່. ບໍ່ຄິດວ່າລູກຂ້ອຍຊິສາມາດຊອກຊອນຊອກໄສ້ຫາຮ້ານອີ່ຫຍັງຕ່າງໆໄດ້ປານນີ້.